ສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ ທາງຊ່ອງຢູທູບຄອມມີລູກຊາວນາເນາະ. ພົບພໍ້ກັນໃນຄລິບນີ້ກະເປັນພິທີແຫ່ຫົດແຫ່ບວດຄູບາຈ້ອຍ ຢູ່ວັດບ້ານນາຄອງໄຜ່ ເມືອງໄຊພູທອງ ແຂວງສະຫວັນນະເຂດເນາະ. ຄອມ ຄອມ ສະບາຍດີ. ເອົາ ຜູ້ໃດຊິໃຫ້ເປັນປັດໄຈກ່ອນບາດໄຊຍະທານ ກະຕຽມເງິນຕຽມຄຳ ຕຽມປັດໄຈໄວ້ເນາະ. ໂດຍ ໂດຍ. ຄວາມເຫຼື້ອມໃສສັດທາພີ່ນ້ອງເຮົາ ກະຂອບອົກຂອບໃຈ ຂອບບຸນຂອບຄຸນເດີ ຜູ້ໃດມາ ມີບຸນວາສະໜາ ມື້ນີ້ໄດ້ມາ ຜູ້ທີ່ວ່າ ຂໍແຜ່ເຫື່ອແຜ່ແຮງມາຫາພະເນາະ ຊິໄດ້ແຫ່ຫົດແຫ່ບວດ. ຜູ້ໃດມີໃຈບຸນໃຈກຸສົນສະເໜີເດີ ຂຶ້ນໄປເປັນຜູ້ຫາມພະຊ່ອຍແດ່. ເອົາເດີ ເຖິງເວລາຫາມຫົດແລ້ວເດີ ບາດນີ້ເດີ ຫົດອອກແບກອອກ ຫົດອອກຫັ້ນນະ ຈຸດນັບຄົນຈະກັນຫັ້ນແຮງເຮົາ. ເຈົ້າ ຍັບຍ້າຍໃສ່ສວຍກັນເຂົ້າມາເດີ ພີ່ນ້ອງເຮົາຢູ່ທາງນອກທາງນາເດີ ທາງສະໜາມໂຮງຮຽນ. ຕອນນີ້ເພິ່ນຈະໄດ້ແຫ່ພະບວດແລ້ວເດີ ຫົດສົງແລ້ວເດີ. ຜູ້ໃດມາມື້ນີ້ ຄິດວ່າຢາກມາທຳບຸນທຳກຸສົນນຳກັນ ມີບຸນວາສະໜາມາຍັງ ເປັນສັກຂີພິທີເນາະ. ມື້ນີ້ກໍຂໍຖືເປັນກຽດຮຽນເຊີນເນາະ ຍັບເຂົ້າມາ ຍັບເຂົ້າມາ. ເຈົ້າເນາະ ເປັນຈັ່ງໃດ ຄືຊິໄດ້ຄົບບໍ່ຜູ້ຫາມ? ເບິ່ງໄດ້ສຸຂະພາບຜູ້ຫາມພະນັ້ນ ໄປພາພະລົ້ມໄດ້. ຢ້ຽມເດີ. ຍ່າງຂຶ້ນທາງທິດເໜືອພີ້ເດີ ທາງທິດເໜືອພີ້. ຍ່າງຂຶ້ນທາງທິດເໜືອ ທາງທິດເໜືອ. ເອົາ ສາທຸ ເອົາ ຂໍສຽງ ຂໍສຽງແດ່ ສາທຸ ເອົາ ເຊີງພີ່ນ້ອງ ເຊີງ ເຮີ້ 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 ເອົາ ເບິ່ງເດີ ຜູ້ຫາມພະ ຢ່າໄປຢູ່ເດີ ພະຕົກໄປ. ເຊີ ເຮີ້ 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 ເອົາ ສາທຸ ເອີ ເອົາ ສາທຸ ເອົາ ພີ່ນ້ອງ ມື້ນີ້ເຕັມອີ່ມກັບບຸນພີ່ນ້ອງເຮົາເດີ ໃຫ້ບຸນຄຳນຳສູ່ທຸກຄົນທຸກຄົນພີ່ນ້ອງເຮົາເດີ ເງິນໄຫຼກອງທອງໄຫຼເຂົ້າເນາະ ໃຫ້ຢູ່ດີມີແຮງ ກິນເງິນໃຫ້ໄດ້ເງິນ ກິນທອງໃຫ້ໄດ້ທອງ ໃຫ້ມີແຕ່ສຸຂະພາບເຂັ້ມແຂງເດີ ເຈົ້າ. ນີ້ພົນຫ້າແກ້ວນີ້ຄອມ. ໂອ້ຍ ຂອບຄຸນນຳທີມງານພໍ່ມາໄຂເດີ ຄອບຄຸນພໍ່ມາໄຂ ມາເປັນຫົວໜ້າແກ້ວອີກແລ້ວເດີ ໃຫ້ຢູ່ດີມີໄຊ ຢູ່ໄປກັບບຸນພີ່ນ້ອງເຮົາ ເຈົ້າ ຢູ່ດີມີໄຊເດີ ສາທຸ ເອົາ ຖືວ່າພວກເຮົາບໍ່ເຄີຍມີໃນປະຫວັດສາດພີ່ນ້ອງເຮົາ ຖືວ່າມີກອງບຸນຢູ່ 26 ກອງ ກອງຫົດສອງກອງພີ່ນ້ອງເຮົາ ໜຶ່ງກໍແມ່ນທາງພະເດດພະຄຸນພະອາຈານຄຳພັດ ນະໄພວົງ ແລະກະກອງທີສອງກໍຄືຄູບາປ້ອມຈາກວັດສີສະຫວ່າງພີ່ນ້ອງເຮົາ ຖືວ່າໄດ້ມາຮ່ວມກັນໃນມື້ນີ້ ຂໍໃຫ້ຈະເລີນເສນາດີກັນງານ ແລະກະທາງພະສົງເຮົາກະຈະເລີນໃນສິນລະທຳ ໃຫ້ຢູ່ດີມີແຮງ. ບສາມຮອບເນາະທຸກຄົນ ແຫ່ຫົດແຫ່ບວດ ແຫ່ອ້ອມສາລາໂຮງທຳຄົບສາມຮອບ ເປັນທີ່ຮຽບຮ້ອຍແລ້ວ. ເຖົ້າແກ່ແນວໂຮງການຈັດຕັ້ງເດີ ເບິ່ງຄືນນັ້ນ ຈອກແກ້ວໂອກໍໄດ້ເດີ ເອົາມາຫຼາຍໆໃບໂລດ ຈອກໃສຫັ້ນ ເພາະວ່າຜູ້ໃດກໍຢາກໄດ້ບຸນໄດ້ກຸສົນນຳກັນເນາະ. ວ່າເຮົາກະກຽມແອ່ງໃຫ້ແລ້ວ ບໍ່ມີແນວຕັກເດ້ເນາະ ຈັ່ງໃດກໍຂໍໂທດຂໍອະໄພນຳເນາະ ປະສົບການ ພິທີນີ້ກໍບໍ່ເຄີຍໄດ້ປະສົບການຈັກເທື່ອ ເພາະວ່ານີ້ກໍຈະເປັນເທື່ອທຳອິດເນາະ ທີ່ວ່າບ້ານນາຄອງໄພແຕ່ເຮົາທີ່ໄດ້ຈັດຂຶ້ນ ກໍຖືວ່າເປັນບົດຮຽນ ອັນໃດຜິດພາດກໍຂໍໂທດຂໍອະໄພນຳພໍ່ແມ່ຄູບາອາຈານ ແລະກໍທັງຍາດຕິພີ່ນ້ອງ ຜູ້ມີເປັນກຽດເຂົ້າມາຮ່ວມກຽດທຸກທ່ານເນາະ. ຕອນນີ້ຢ່າຟ້າວແຕກໄປໃສເດີ ນີ້ກໍລ້ວນ ທຸກຄົນກໍລ້ວນແລ້ວແຕ່ມີຄວາມເຫຼື້ອມໃສສັດທາ ຢາກມາເປັນເຈົ້າພາບ ໄດ້ມາຫົດມາສົງ ເພື່ອຊິເອົາບຸນເອົາກຸສົນເນາະ. ຈ້າ ມາພີ້ເດີຈ້າ. ຍ່າງໄວໆເດີ ແມ່ອອກເດີ ຍ່າງໄວໃນຈອກເດີ. ປະທັກຂິນານິ ກັດຕວານະ ລະພັນຕະເຕ ປະທັກຂິເນ ຍາ ມູເລ ສະກາຍານັງ ນັນທິວັດທະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕວານະ ລະພັນຕະເຕ ປະທັກຂິເນ ມູເລ ສະກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຈະໂຍ ຈະຍະສຸ ຈະຍະມັງຄະເລ ອະປະລາຈິຕະພັນນະເກ ສິເຕ ປະທະວິໂພຄະເລ ອະວິເສເກ ຕະນະຫາກະມະໂຕ ປະໂມທະຕິ ສຸນາຄະຕັງ ສຸມະນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ກໍຕໍ່ໄປຖືວ່າ ຄູບາອາຈານຍາທາດກະໂດດແລ້ວ ກໍຈະເລີນພອນທາງຂອງຄົນຍາດໂຍມເດີ ຕໍ່ຄິວກັນເຂົ້າມາ ໂອນສົ່ງຄູບາອາຈານ ຂໍບຸນຂໍຄຸນໃຫ້ຢູ່ດີມີແຮງ ໂລກທຸກເຢັນ ຫາຍທຸກຫາຍໂສກ ຫາຍໂລກຫາຍພະຍາດ ນອນລົງ ມີ ໄປແລ້ວ ກຽມເດີ ກຽມເດີ ຫຼັງຈາກຫົດແລ້ວ ລໍສາກ່ອນ ເຮົາ ເຫຼົ່າທ່ານທັງຫຼາຍໄດ້ຫົດສົ່ງຄູບາອາຈານ ເມືອໃຫ້ບຸນ ເມືອຂໍບຸນຂໍຄຸນນຳຄູບາອາຈານ ໃຫ້ຄູບາອາຈານມີກຳລັງອົກກຳລັງໃຈ ໄດ້ຜູ້ຢູ່ກໍໄດ້. ຫົດຊ້າໆນີ້ກໍໄດ້ດອກ ພະອາຈານ ມັນງ່າຍແລ້ວເນາະ. ອາຈານກັນເຂົ້າມາເປັນແຖວເລື້ອຍໆເນາະ ໃຈເຢັນໆ. ຫົດແລ້ວກໍລໍຖ້າເດີ ສັດທາຍາດໂຍມເດີ ລໍຖ້າປ້ອນຄົງປ້ອນໄຂ່ຄູບາອາຈານ ຍາທ່ານຍາຄູ ປ້ອນຄົງປ້ອນໄຂ່ ພະອາຈານສົມເດັດໃໝ່ ເພິ່ນວ່າ ຍົກຂຶ້ນຍໍຂຶ້ນຈາກຄູບາອາຈານທຳມະດາ ຈາກເຈົ້າໝ່ອມ ໃຫ້ເປັນຍາສົມເດັດ ບາດນີ້ ສົມເດັດຫຍັງ? ສົມເດັດຈ່ອຍ ອາຈານສົມເດັດປ່ອງ ຖ້າຊື່ຈິງກໍບໍ່ຈື່ເດ້ຊັ້ນນະ ຊື່ໄດ້ຈື່ຊື່ຫຼິ້ນເພິ່ນ. ຖ້າຜິດພາດຂໍອະໄພ. ພະອາຈານສົມປອງເດ້ ພະອາຈານສົມ ໄປທາງໃກ້ກໍໃຫ້ມີຜູ້ຊ່ວຍເຫຼືອ ໄປທາງເໜືອມີຜູ້ຊ່ວຍໂຍ ບຸນຊູແກ້ວໃຫ້ຊ່ວຍປອງ ຜູ້ໃດມາຫາຫົດສົງພະມື້ນີ້ ຂໍໃຫ້ເງິນໄຫຼນອງທອງໄຫຼມາ ພະຍາດໂລຄາຢ່າສູ່ມີມາໃກ້ ຄັນຄວາມທຸກຄວາມເຈັບຄວາມໄຂ້ໃຫ້ໄຫຼໜີໄປໄກຫ່າງ ເນາະ ຄັນວ່າສອງພາກຂ້າງໃຫ້ເຫຼືອຂ້າງຈະໄຖ່ເງິນເດີ ພີ່ນ້ອງເຮົາ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສາທຸ. ຂໍໃຫ້ ຄ່ອຍຫົດໄປເລື້ອຍໆກໍໄດ້ເດີ. ພະອາຈານ 100 ບາດເດີ ອະນຸໂມທະນາສາທຸເດີ. ບຸນຄຳນຳໂຊກ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງ ສ່ວນວ່າໂລຄາຫຍັງ ຢ່າໄດ້ມີມາຕ້ອງ ຂໍໃຫ້ເງິນທອງລົ້ນເກີດຄຸນໃນໂລກ ຄວາມທຸກໂສກເວັ້ນເວນໄພຢ່າໄດ້ມີເດີ ໃຫ້ມີແຕ່ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ ສາທຸເນາະ. ເຈົ້າ ເອົາ ກະຖືວ່າໄດ້ມາຝາກຊື່ຝາກສຽງໄວ້ ພີ່ນ້ອງເຮົາ ພີ່ນ້ອງເຮົາເດີ ເນາະ ກຽມປ່ອນຖົງເງິນຖົງຄຳອີກ ພີ່ນ້ອງເຮົາ. ຜູ້ທີ່ຕັ້ງຈ້ອງໃຫ້ເພິ່ນອີກເດີ ອົງທີໜຶ່ງແມ່ນຍາທ່ານຄຳເຄນ ເປັນຜູ້ຈູງ ແລ້ວຜູ້ຕັ້ງຈ້ອງໃຫ້ເພິ່ນຫັ້ນ ເອົາໃຜຜູ້ສູງໆແດ່ ເອົາພະຜູ້ສູງ ຍາຜູ້ວົງ ຫຼືວ່າໝໍວົງເດີ ເປັນຜູ້ຕັ້ງຈ້ອງໃຫ້. ບາດນີ້ຕັ້ງຈ້ອງໃຫ້ຍາສົມປອງຫັ້ນກະເອົາຍາຄຳໃສ ກ້ວຍກະດອງເປັນຜູ້ຕັ້ງຈ້ອງໃຫ້. ເອົາຢ່າງນີ້ນະ ສ່ວນຕາລະບັດ ແມ່ນມອບໃຫ້ອັນຍາປອງ ໄປໃສ່ແຕ່ຜູ້ ສ່ວນຈ້ອງແມ່ນເດືອນ 5 ເອົາປີ 2005 ເດືອນເມສາ ກໍຈະໄດ້ຫົດອີກ ຫົດສອງກອງ ຈະໄດ້ຫົດສອງກອງອີກ. ຂໍເຊີນຊວນໄປແຫ່ຫົດແຫ່ບວດນຳກັນອີກເນາະ. ນຳເນາະ ໃບ 10 ພັນແລກເປັນ 5,000 ຍັບລົງໄປປ່ຽນເປັນໃບພັນ ຊ່ອຍກັນຫັ້ນແຫຼະເນາະ ຄົນລະຫ້າລະ 10 ຂໍຄວາມເຫຼື້ອມໃສສັດທານຳກັນເດີພີ່ນ້ອງເດີ. ເວົ້າຕໍ່ ເວົ້າຕໍ່. ຕອນນີ້ກໍເຖິງເວລານາທີເນາະ ທີ່ວ່າເພິ່ນເດີນແພບາດສະຫວັນເນາະ ທີ່ວ່າເພິ່ນໄດ້ຫົດສົງແລ້ວ. ຕອນນີ້ເລື່ອນຊັ້ນເລື່ອນຕຳແໜ່ງ ແລ້ວກໍຈະໄດ້ເຂົ້າສູ່ພິທີປະຈຳການເນາະ. ກໍພະອາຈານລະມອນນຳທີມງານນັ້ນຕົກແຕ່ງເນາະ ແລ້ວກໍພໍ່ໃຫຍ່ທາງຫ້ວຍຂະຫຍອງເນາະ ເປັນຜູ້ຈັດສັນ ມານຳນ້ອມມອບຖວາຍເນາະ. ເວທີເຮົາກໍໃກ້ຊິສຳເລັດແລ້ວ ກໍຖືວ່າຂໍເປັນກຽດຮຽນເຊີນແຂກທຸກ ສ່ວນ ຢູ່ໃສແດ່ ຊິປິວອອກເລີຍນະ ເຂົ້າມາປ່ອນບາດ. ຕອນນີ້ໄລຍະສຸດທ້າຍເນາະ ຄັນຜູ້ໃດບໍ່ໄດ້ມາປ່ອນກໍເສຍດາຍເນາະ. ການທຳບຸນທຳກຸສົນນີ້ ຫາເປັນປີກໍລຳບາກ ແຕ່ເພື່ອຊິຍາດມາໄດ້ມັນບໍ່ແມ່ນງ່າຍເນາະ. ບ້ານເຮົາກໍໄປຈົນບໍ່ໄດ້ຢູ່ໄດ້ນອນ ເປັນອາທິດສອງອາທິດ ຈັດແຈງເວລາ ຕົກແຕ່ງສະຖານທີ່ ເພື່ອຊິໄດ້ມາຮອດມື້ນີ້ ວັນນີ້ກໍຫາເວລາຍາກສົມຄວນ. ກິນໂລດ. ເຈົ້າ ເຈົ້າ ຂໍຂອບໃຈເດີນ້ອງເດີ ຂໍໃຫ້ບຸນຄຳນຳສູ່ເດີ ເຈົ້າມາແຈກອາຫານໂຮງທານເນາະ ທັງເຈ້ອາຫານແລ້ວກໍເຈ້ປູເນາະ ຊິໄດ້ຈັດອາຫານໂຮງທານຢູ່ທາງສະໜາມໂຮງຮຽນ ພາຍຫຼັງທີ່ເສັດສິ້ນພິທີກໍອອກໄປຮັບນຳໄດ້ເນາະ ແລ້ວກໍມີທີມງານຫຼາຍໆທີມງານ ຄືທາງບ້ານສີຂຽວ ກໍພ້ອມທີ່ຈະແຈກຈ່າຍອາຫານນ້ຳດື່ມເນາະ ມີທັງຂອງຫວານ ບໍ່ເປັນຫຍັງ ຍາດພີ່ນ້ອງຜູ້ໃດ ບໍ່ເຖິງເນາະ ບາດສະຫວັນແລ້ວ ກໍຖືເປັນກຽດຮຽນເຊີນຮັບເອົາເຄື່ອງກິນຂອງຫວານນຳກັນເນາະ. ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເມີສູ່ຜູ້ສູ່ຄົນ ທັງອອກຕົນຍາດໂຍມ ຍາດພີ່ນ້ອງ ແຂກຜູ້ມີກຽດທຸກທ່ານ ທີ່ມາຮ່ວມໃນງານມື້ນີ້ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ມີຄວາມສຸກຂີ ຢູ່ດີມີແຮງ ສຸຂະພາບເຂັ້ມແຂງເໝິດສູ່ຜູ້ສູ່ຄົນເນາະ ສາທຸ. ຍົກຂຶ້ນສູງໆ ຍົກຂຶ້ນສູງໆ ມາພີ່ເດີ ຍົກຂຶ້ນສູງໆ. ອັນວຽກງານການສະແດງເຮົາກໍໄດ້ຈັດກຽມເຂົ້າມາແລ້ວເດີ ແຂກຜູ້ມີກຽດທຸກທ່ານເນາະ. ຖ້າສຳເລັດວຽກງານທາງຝ່າຍພະສົງແລ້ວ ສິລະປະວັນນະຄະດີເນາະ ເພື່ອຊິສະແດງເຖິງການອະນຸລັກວັດທະນະທຳ ຊິເຫ່ຍລະ ເຈົ້ານ້ອຍ ເຈົ້ານ້ອຍ ນ້ອງນ້ອຍນັກຮຽນເນາະ ຈາກມູນລະປະຖົມແດ່ ທາງມັດທະຍົມ ມ.ຕົ້ນ ມ.ປາຍແດ່ເນາະ ຂໍເຊີນແຂກຜູ້ມີກຽດທຸກທ່ານເນາະ ມາເບິ່ງລູກຫຼານສະແດງ ການສິດສອນຂອງພໍ່ແມ່ຄູບາອາຈານທາງໂຮງຮຽນ.